ເຂົ້າ. ບໍ່ໄດ້ໄປຮູດເຂົ້າ. ແມ່ນ. ຝົນຕົກ. ຝົນຕົກ. ເຂົ້ານີ້ເພິ່ນຈະບໍ່ໄດ້ໃສ່ຕິບ ເພິ່ນຈະໃສ່ໃນພາເຂົ້າແບບຊີ້ເລີຍ. ເວລາແຂກມາເຮືອນມາຊານ ເພິ່ນກໍເອົາໂຕນີ້ແຫຼະມາຮັບແຂກແມ່ນບໍ່? ຕຽວ. ພາສາລາວວ່າໝາກ ເຜັດ. ໂດຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ກໍຢາກທຸລັກທຸເລແດ່ພີ່ນ້ອງເອີຍເນາະ ເພາະວ່າຕອນນີ້ບ່າວໂນດກຳລັງຈະເດີນທາງໄປທີ່ເມືອງຕາໂອ້ຍ ແຂວງສາລະວັນພີ່ນ້ອງ. ມື້ວານນີ້ກໍມານອນຢູ່ທີ່ເມືອງສະໝວຍໜຶ່ງຄືນເນາະ ແລະ ມື້ນີ້ຈະພາກັນໄປທີ່ເມືອງຕາໂອ້ຍພີ່ນ້ອງ ເພາະວ່າຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດເນາະ. ຢູ່ເມືອງສະໝວຍໃນມື້ນີ້ນີ້ແມ່ນຝົນຕົກລຽນຍາວເລີຍພີ່ນ້ອງເອີຍເນາະ. ຕັ້ງແຕ່ມື້ບ່າວໂນດເດີນທາງມາຈົນມື້ກັບ ກໍຍັງຝົນຕົກຄືເກົ່າພີ່ນ້ອງເນາະ. ເອົາ ດຽວພຸ້ນແຫຼະ ຈະໄປຖ່າຍວິຖີຊີວິດຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ. ເສັ້ນທາງເສັ້ນນີ້ນີ້ແມ່ນເສັ້ນທາງທີ່ຈະອອກໄປດ່ານລະໄລ ຫຼືວ່າຈະອອກໄປຊາຍແດນລາວຫວຽດນາມພີ່ນ້ອງເນາະ. ກະຕ້ອງຜ່ານເມືອງສະໝວຍໄປກ່ອນພີ່ນ້ອງເນາະ. ເມືອງສະໝວຍກໍເປັນເມືອງໜຶ່ງທີ່ວ່າເປັນເມືອງໜາວພີ່ນ້ອງ ເປັນເມືອງໜາວຂອງແຂວງສາລະວັນພີ່ນ້ອງເນາະ ທາງພາກໃຕ້. ແຕ່ວ່າບັນຍາກາດຢູ່ເມືອງສະໝວຍນີ້ຈະຄ້າຍໆກັບຢູ່ທາງປາກຊ່ອງ ຫຼືວ່າຢູ່ທາງດາກຈຶງພີ່ນ້ອງເນາະ. ໃນຊ່ວງນີ້ນີ້ຈະອາກາດໜາວ ແລ້ວຈະມີຝົນພ້ອມພີ່ນ້ອງເນາະ. ແຕ່ຕາມບໍລິເວນສອງພາກທາງທີ່ເຮົາຈະເດີນທາງໄປນີ້ພີ່ນ້ອງເອີຍ ໂອ້ຍ ບັນຍາກາດດີຂະໜາດ ຄັກຂະໜາດ. ເຫັນບໍ່ພີ່ນ້ອງ? ເສັ້ນທາງເສັ້ນນີ້ນີ້ອ້ອມຮອບດ້ວຍພູຜາປ່າດົງພີ່ນ້ອງເອີຍ ທີ່ຍັງອຸດົມສົມບູນໄດ໋ເນາະ. ພີ່ນ້ອງ ກ່ອນເດີນທາງໄປເມືອງຕາໂອ້ຍເນາະ ບ່າວໂນດກະຈະມາຖ່າຍທຳວິຖີຊີວິດຊາວບ້ານເພິ່ນຢູ່ທີ່ບ້ານອາດອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ແຕ່ວ່າກ່ອນຈະໄປເລາະໃນໝູ່ບ້ານເພິ່ນນີ້ ກໍຕ້ອງໄດ້ນັ່ງຖ້າທີມງານກ່ອນ ເພາະວ່າທີມງານຍັງບໍ່ລົງມາແຕ່ເມືອງສະໝວຍພີ່ນ້ອງເອີຍ. ບ່າວໂນດອອກມາກ່ອນ ເພາະວ່າຢູ່ເມືອງສະໝວຍນັ້ນມັນຝົນຕົກແຮງຫັ້ນນະ ຢູ່ບໍ່ໄດ້ ລົມແຮງອີກ. ມາລໍຖ້າເພິ່ນຢູ່ຮ້ານນ້ອຍໆ ແຄມທາງບ້ານອາດອນນີ້ແຫຼະພີ່ນ້ອງເນາະ. ບ້ານອາດອນກໍເປັນໝູ່ບ້ານທີ່ວ່າ ຖືວ່າຢູ່ຕາມເສັ້ນທາງທີ່ວ່າຈະໄປເມືອງສະໝວຍພີ່ນ້ອງເນາະ. ມານັ່ງເບິ່ງຫ້າງຮ້ານນີ້ ຮ້ານສັບພະສິນຄ້າ ຫຼືວ່າຮ້ານຂາຍເຄື່ອງນ້ອຍໆ ຢູ່ບ້ານອາດອນພີ່ນ້ອງ. ນີ້ເຈົ້າຂອງຮ້ານເພິ່ນ. ສະບາຍດີ. ສະບາຍດີ. ເຈົ້າຊື່ຫຍັງ? ຊື່ເອັນ. ຊື່ເອັນເນາະ. ຕັ້ງຮ້ານນີ້ດົນແລ້ວບໍ່? ດົນແລ້ວ 2-3 ປີ. 2-3 ປີແລ້ວເນາະ. ແມ່ນ. ພໍໄດ້ຂາຍຢູ່ບໍ່ ໄປຕາມເສັ້ນທາງນີ້? ພໍໄດ້ຂາຍຢູ່. ເປັນຮ້ານນ້ອຍໆ ບໍ່ໃຫຍ່ປານໃດ ແຕ່ວ່າເຄື່ອງເພິ່ນຄົບໝົດເດ້ເນາະ. ນີ້ຈະເປັນເຄື່ອງດື່ມກໍມີພີ່ນ້ອງນີ້ ເປັນນົມ ເປັນຕ່າງໆເນາະ. ເຄື່ອງດື່ມຕ່າງໆ ກໍຕາມເຫັນແຫຼະພີ່ນ້ອງ ມີສິນຄ້າໄທ ສິນຄ້າໄທເນາະ ສ່ວນຫຼາຍເນາະ ຂາຍຢູ່ນີ້ເນາະ. ສິນຄ້າຫວຽດບໍ່ມີ. ສະບາຍດີ. ເປັນຂະໜອກຂະໜົມພີ່ນ້ອງເອີຍ ເປັນກາເຟໄດ໋ ເປັນໄຂ່ຍັງມີຄົບໝົດເລີຍ. ຈະມີໄຂ່ຕົ້ມ ມີຂະໜົມຖົ່ວເຫຼືອງພີ່ນ້ອງນີ້ເນາະ. ໄສ້ຈະເປັນຖົ່ວເຫຼືອງ ຫຼືວ່າຢູ່ທາງບ້ານບ່າວໂນດຈະມີຖົ່ວເຫຼືອງແດ່ ຈະມີໝາກພ້າວແດ່ ໄສ້ມັນນີ້ເນາະ. ແລ້ວກໍມີອາຫານນີ້ເປັນປີ້ງພີ່ນ້ອງເນາະ ອາຫານຍາມເຊົ້າເປັນປີ້ງ ເພິ່ນກໍເຮັດຢູ່ນີ້ເລີຍແຫຼະພີ່ນ້ອງນີ້ ເຫັນບໍ່ ເຕົາໄຟເພິ່ນດັງຢູ່ນີ້ເລີຍ. ນອກຈາກນີ້ຢູ່ທາງເຂດນີ້ນີ້ ປ້ຳນ້ຳມັນໃຫຍ່ບໍ່ມີ ເພິ່ນຈະຂາຍເປັນລິດແບບຊີ້ ເປັນປ້ຳນີ້ບໍ່ມີເນາະ ມີແຕ່ຂາຍແບບຊີ້ເລີຍ. ໂດຍ. ອັນນີ້ນ້ຳມັນລາວເຮົາເອງນີ້ຕິ? ແມ່ນ. ໂອ້ ນ້ຳມັນລາວເຮົາແບບຊີ້ພີ່ນ້ອງ ມັນຊື້ຢູ່ປ້ຳໃຫຍ່ຢູ່ລາວເຮົານີ້ແຫຼະ ບໍ່ໄດ້ໄປຊື້ຢູ່ອັນນັ້ນ ຊື້ໃນເມືອງສະໝວຍນີ້ເນາະ. ແມ່ນ. ປ້ຳວັງບ່າວໂນດໃສ່ຕະຫຼອດນີ້ແຫຼະ. ເອົາ ອີກຈັກໜ້ອຍພີ່ນ້ອງເອີຍ ຈັກໜ້ອຍຍ່າງເລາະຖ້າທີມງານກ່ອນ ນີ້ທີມງານຍັງມາບໍ່ຮອດ. ນີ້ຄືໝູ່ບ້ານອາດອນ. ບ້ານອາດອນກໍເປັນໝູ່ບ້ານທີ່ວ່າຢູ່ຕາມເສັ້ນທາງທີ່ຈະໄປຕົວເມືອງສະໝວຍ ແຂວງສາລະວັນ ພີ່ນ້ອງເອີຍເນາະ. ບັນຍາກາດຊ່ວງນີ້ແມ່ນຝົນກຳລັງຈະຕົກເນາະ ຝົນກຳລັງຈະຕົກ ພີ່ນ້ອງເອີຍ. ຢູ່ທາງເຂດນີ້ນີ້ ສ່ວນຫຼາຍເພິ່ນຈະໃຊ້ສິນຄ້າໄທ ສິນຄ້າລາວນຳເນາະ ແຕ່ວ່າສິນຄ້າຫວຽດນາມເຂົາຈະບໍ່ໄດ້ຂາຍທາງນີ້. ແຕ່ວ່າລົດຈັກເປັນຍານພາຫະນະ ເຂົາເຈົ້າໃຊ້ລົດຈັກອັນນັ້ນ ລົດຈັກຫວຽດນາມ ຄືແບບຊີ້ ມີລົດຈັກຫວຽດນາມ ມີລົດຈັກລາວ. ສະບາຍດີ ສະບາຍດີ ບັນຊວນ. ໂອ້ ກຳລັງເຮັດຫຍັງກັນ? ໜາວເນາະ ສະແງດເນາະ. ສະແງດບໍ່ ທາງນີ້ກໍໜາວກະ? ຂຶ້ນ ຂຶ້ນ ຂຶ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນຊວນຂຶ້ນບ້ານ. ໂອ້ ນັ່ງລົມວຽກກັນ ແລ້ວກໍກິນນ້ຳຊາກັນໄປນຳ. ບໍ່ໄດ້ໄປຮູດເຂົ້າ. ບໍ່ໄດ້ໄປຮູດເຂົ້າ. ແມ່ນ. ຝົນຕົກ. ຝົນຕົກ. ເຢິງບໍ່ ໄກບໍ່? ໄກແລ້ວຢູ່ ໄຮ່ນີ້. ໂອ້ ໂອ້ ໄດ້ ໄດ້ ມາ ອີນ້ຳຊາເພິ່ນພີ່ນ້ອງ. ອັນນີ້ຄືຊາປູກເອງບໍ່? ບໍ່ ຊາຫວຽດ. ຊາຫວຽດບໍ່ໂຕນີ້? ໂອ້ ເປັນຊາຫວຽດໄດ໋ພີ່ນ້ອງ ນີ້ເຫັນບໍ່? ເປັນຊາຫວຽດ ກິນກັບກາເຟເນາະ. ແມ່ນ. ກິນກາເຟແລ້ວກໍກິນນ້ຳຊາໄດ້ທາງນີ້. ອາກາດໜາວໆແບບຊີ້ ນັ່ງຢູ່ໃນເຮືອນຫຼາຍໆຄົນ ສີ່ຫ້າຄົນນັ່ງລົມກັນພີ່ນ້ອງ. ບໍ່ມີວຽກມື້ນີ້ ພັກຜ່ອນ. ເພາະວ່າຝົນຕົກແຮງ. ຝົນຕົກແລ້ວບໍ່ໄປເນາະ. ແມ່ນ. ໄປກ່ຽວໄປຮູດກໍຍາກເນາະ ຝົນລິນນີ້. ບໍ່ໄດ້. ທາງນີ້ກໍແມ່ນໝົດນະ. ແມ່ນ. ພາກັນພັກຜ່ອນ ອາກາດໜາວ ພາກັນຢູ່ໃນເຮືອນໃນຊານ ສີ່ຫ້າຄົນ. ຂຶ້ນບໍ່ໄດ້ ມື່ນລົ້ມ ວ່າສະສາຍ. ພູກໍຂຶ້ນບໍ່ໄດ້. ທາງມື່ນຫຼາຍ. ທາງມື່ນ. ໂອ້ ແຊບເນາະ ຊາຫວຽດນີ້ເນາະ. ແຊບ. ນີ້ແຫຼະ ເອົາອາເຈົ້າເນາະ. ອາເຈົ້າ ອາເຈົ້າ. ອັນນີ້ລະອຸ້ມອາເຈົ້າ ອອງອາເຈົ້າຢູ່ນີ້. ໜາວເນາະ ສະແງດເນາະ. ໂອ້ ອາເຈົ້າກໍນອນແຫຼະ ອາເຈົ້າກໍ ອາເຈົ້ານອນແຫຼະ. ອັນນີ້ຜູ້ຊາຍຫຼືຜູ້ຍິງ? ອາເຈົ້າ. ຜູ້ຍິງ. ຜູ້ຍິງ. ເຈົ້າ. ຈັກປີແລ້ວ? 2. 2 ປີ. ພໍ່ແມ່ເຂົາໄປໃສ ພໍ່ແມ່ເຂົາ? ເອົາ ໄປຮູດເຂົ້າ. ໄປຮູດເຂົ້າເນາະ. ເຈົ້າ. ບາງຄອບຄົວກໍບໍ່ໄດ້ໄປ ບາງຄອບຄົວກໍໄປ ພີ່ນ້ອງເອີຍ. ບໍ່ມີເຂົ້າກິນນະ. ບໍ່ມີເຂົ້າກິນ ບໍ່ໄປຮູດບໍ່ໄດ້. ຮູດບໍ່ໄດ້. ເອົາ ຂອບອົກຂອບໃຈພໍ່ເອີຍ. ເຈົ້າ ເຈົ້າ. ຍ່າງເລາະໝູ່ບ້ານກ່ອນພີ່ນ້ອງ. ເອົາ ນີ້ເຮືອນຊານເພິ່ນໃດ໋ ເຮືອນຊານຢູ່ອັນນີ້ ເປັນເຮືອນຊານທີ່ວ່າຊົງຊົນເຜົ່າເຮົາພີ່ນ້ອງ. ປ່ອງອ່ຽມຊິເປັນແບບນີ້ເນາະ. ຫຼັງຈາກນັ້ນມາກະ ຖ້າວ່າເພິ່ນເຮັດເປັນຫ້ອງໂຖງອອກມາ ເພິ່ນຈະບໍ່ໄດ້ເຮັດເປີດໂລ່ງກວ້າງຄືຢູ່ບ້ານເຮົາເນາະ. ຈະມີອັນນັ້ນພີ່ນ້ອງ ຈະມີຄືແບບຊີ້ ຫຼືວ່າກັນຕົກແບບຊີ້ ບໍ່ໃຫ້ເດັກນ້ອຍເນາະ ເວລາເຂົາຢູ່ເທິງເຮືອນເທິງຊານນີ້ ບໍ່ໃຫ້ເຂົາຕົກເຮືອນໄດ້ແບບນີ້ເນາະ. ແຕ່ວ່າເຂົາຈະບໍ່ໄດ້ເຮັດໃຫຍ່ດອກເນາະ ເຮັດນ້ອຍໆໄວ້. ເອົາ ຍ່າງເລາະໆເບິ່ງໝູ່ບ້ານພີ່ນ້ອງເອີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າ ໂອ້ ບັນຍາກາດດີຂະໜາດເນາະ. ພຸ້ນ ພຸ້ນ ທິວທັດ ເຫັນບໍ່ ພູຜາພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າຕັ້ງຢູ່ໃນທ່າມກາງຫຸບເຂົາ. ຂ້າງຫຼັງລົງໄປນີ້ກໍຈະເປັນໄຮ່ເປັນສວນຂອງປະຊາຊົນໃນເຂດນີ້ພີ່ນ້ອງເນາະ. ເຂົາຈະເຮັດໄຮ່ຕາມຕີນພູ ຕາມຫົວພູ ໃກ້ໆເຮືອນໄດ໋ພີ່ນ້ອງ ຈະບໍ່ໄດ້ເຮັດໄປເລິກປານນັ້ນເນາະ. ໄຮ່ຂອງເຂົານີ້ຈະມີປູກມັນແດ່ເນາະ ປູກເຂົ້າແດ່ພີ່ນ້ອງເອີຍເນາະ. ເອົາ ຍ່າງລົງໄປພີ່ນ້ອງ. ສ່ວນຫຼາຍທາງເຂດນີ້ກໍຈະເປັນເຮືອນໄມ້ເນາະ ຈະເປັນເຮືອນໄມ້ ຈະມີໄຟຟ້າແລ້ວ ຈະມີນ້ຳລິນພີ່ນ້ອງ. ນ້ຳລິນນີ້ຄືຈະຕໍ່ມາແຕ່ຫົວພູ ເປັນນ້ຳທີ່ວ່າສະອາດ. ແຕ່ວ່າທາງບ້ານເຂົາເຈົ້ານີ້ ເວລາເຂົາຈະກິນນ້ຳນີ້ ເຂົາຈະບໍ່ໄດ້ກິນນ້ຳດິບ ເຂົາຈະຕົ້ມກິນພີ່ນ້ອງເນາະ. ໄປ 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 ເສັ້ນທາງເຂົ້າບ້ານເນາະ. ເສັ້ນທາງເຂົ້າບ້ານກໍຢາກມື່ນແດ່ພີ່ນ້ອງ ເວລາຍ່າງນີ້ກໍລະວັງ. ຢູ່ທາງເຂດນີ້ນີ້ ເພິ່ນຈະບໍ່ໄດ້ຕຳເຂົ້າແລ້ວເນາະ ເພິ່ນຈະບໍ່ໄດ້ຕຳເຂົ້າແລ້ວພີ່ນ້ອງ ມີແຕ່ສີເອົາ. ທາງເຂດນີ້ນີ້ແມ່ນເປັນໝູ່ບ້ານທີ່ວ່າໃກ້ກັບຫວຽດນາມ ກໍເລີຍວ່າເຮັດໃຫ້ເຂົາເຈົ້ານີ້ພໍໄດ້ມີເງິນມີຄຳພີ່ນ້ອງເອີຍເນາະ ຊື້ເຄື່ອງສີເຂົ້າ ພໍໄດ້ເຮັດເຮືອນເຮັດຊານ ເພາະວ່າການຄ້າຂາຍທຸກຢ່າງນີ້ ຈະຄ້າຂາຍຜ່ານປະເທດຫວຽດນາມຈົນໝົດເລີຍ. ສະບາຍດີ. ເຮືອນຊານເຂົາເຈົ້າຄັກເດ້ພີ່ນ້ອງເອີຍເນາະ ຄັກໆໆ ຍອມຮັບວ່າຄັກອີ່ຫຼີ. ພຸ້ນ ເຫັນບໍ່ເນາະ. ຊ່ວງນີ້ເຂົາກໍເກັບຟືນ ເກັບຟືນມາປະໄວ້ເນາະ ມາເປັນເຊື້ອເພີງໃນການໜຶ້ງເຂົ້າ ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເນາະ. ຖືວ່າເປັນໝູ່ບ້ານທີ່ວ່າຍັງຮັກສາຮີດຄອງປະເພນີອັນດັ້ງເດີມຂອງຊົນເຜົ່າຢູ່ພີ່ນ້ອງ. ຊົນເຜົ່າທາງນີ້ນີ້ຈະເປັນຊົນເຜົ່າປາໂກະກະໂດເນາະ ທີ່ວ່າເຂົາເຈົ້າຢູ່ທາງອັນເມືອງຕາໂອ້ຍ ຫຼືວ່າເມືອງສະໝວຍ. ປູກເອງເນາະ. ປູກເອງ. ຈາກທຳມະຊາດເນາະ. ທຳມະຊາດ. ໄກບໍ່ ຫວ່າງປູກໄຮ່ຢູ່ພຸ້ນນະ? ໄກ ພຸ້ນ ລົງມາ. ມາແຕ່ປ່າ ພຸ້ນ ລົງມາແຕ່ໄຮ່ເພິ່ນ. ເອົາ ເອົາ ໄປ ໄປ ໄປ. ແລ້ວຢູ່ທົ່ງນີ້ແມ່ນຫຍັງຢູ່ທົ່ງ? ທົ່ງໝາກເຜັດ. ໝາກເຜັດ. ໝາກເຜັດ. ໝາກເຜັດນີ້ພາສາທາງນີ້ຮ້ອງແນວໃດ? ຕຽວ ຕຽວ. ຕຽວ ໂອ້. ຕຽວ. ທາງນີ້ເປັນ ພາສາເອີ້ນຕຽວ. ປະໂກະບໍ່? ເອີ ປະໂກະ. ປະໂກະເນາະ. ຕຽວ ເອີ ຕຽວ. ພາສາລາວວ່າ ໝາກເຜັດ. ເອີ ໂດຍ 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 ບັນຊວນ ບັນຊວນ ໂດຍ. ໂອ້ ອັນນີ້ເອົາໄວ້ຕີພ້າບໍ່? ຕີພ້າ. ອັນນີ້ແມ່ນລູກລະເບີດເນາະ? ກໍແມ່ນແຫຼະ. ເອີ ພີ່ນ້ອງ ນີ້ຈະເປັນລູກລະເບີດເດ້. ເອີ ນີ້ລູກລະເບີດ. ລູກລະເບີດນີ້ມັນບໍ່ມີອັນນັ້ນມື້ແລ້ວເນາະ ບໍ່ມີອັນນັ້ນແລ້ວເນາະ. ບໍ່ມີ. ມີແຕ່ເປືອກມັນຊື່ໆ. ເອີ ມັນເປືອກຊື່ໆ. ໂອ້ ໃຜຊິກ້າໃສ່ ຍັງເກັບບໍ່ໄດ້. ທາງນີ້ນີ້ ຕີພ້າຕີມີດ ເຮັດເອງເລີຍ. ເຮັດເອງເລີຍ. ເອີ ແວກກໍເຮັດເອງ. ເອີ ເຮັດເອງ. ອັນແນວກ່ຽວເຂົ້ານີ້ຮ້ອງແວກເນາະ. ເອີ ຮ້ອງແວກ ເຂົາກ່ຽວເຂົ້າ ກ່ຽວເຂົ້ານີ້ເດ້. ເອີ ບໍ່ແມ່ນ ອັນແນວເສຍຫຍ້າໄຮ່. ເອີ ເສຍຫຍ້າໄຮ່ມັນ ແວກແມ່ນບໍ່ຕົວນັ້ນ? ແວກ. ເອີ ແມ່ນ ແວກ ແວກເນາະ ທາງນີ້ຮ້ອງ. ເອີ ມີຫຼາຍເດ້ພີ່ນ້ອງເອີຍ ເພິ່ນເຮັດໄວ້ ຕີເອງເລີຍ. ເອີ ຕີເອງ. ພຸ້ນ ສະບາຍດີ. ຊິໄປຊິເລີ. ສະບາຍດີ. ສະບາຍດີ ບັນຊວນ ບັນຊວນ. ໂອ້ ຊິໄປໃສ? ໄປໄຮ່. ໄປໄຮ່. ອັນທາງນີ້ຄັນແມ່ນ ຫາເຮົາຖາມວ່າ ຄືຊິຖາມເຈົ້ານີ້ ຊິໄປໃສນີ້ ເຮົາເປັນພາສາປາໂກະນີ້ເວົ້າແນວໃດ? ເປາະປີໄດ. ເປາະປີໄດ. ເອີ ເປາະປີໄດ ຊັອດຕຣາ. ສະໝໍເປາະ ອັນນີ້ແມ່ນຖືກບໍ່? ເປາະປີໄດບໍ່? ເອີ ເປາະປີໄດ. ເປາະປີໄດນີ້ຄືໄປໄຮ່. ເອີ ໄປຮູດເຂົ້າ. ຮູດເຂົ້າ ເອີ ຊັອດຕຣາ. ເອີ ຊັອດຕຣາ. ເອີ ໂອ້ ຊັອດຕຣາ. ອັນທາງຫຼັງເຂົາຮ້ອງຫຍັງ? ຊຸມເຈົ້າຮ້ອງນີ້ ອາຈ້ອຍ ຫຼືອາແຕ? ອາຈ້ອຍ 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 ອາແຕ. ເອີ ອາແຕ ອາແຕລະນ້ອຍໆ. ເອີ ອາຈ້ອຍ ອັນນ້ອຍໆ ອາຈ້ອຍ. ເອີ ອາຈ້ອຍນ້ອຍໆ ອັນນີ້ຮ້ອງອາແຕ. ຕິ ອາຈ້ອຍ ອັນຕິ ນາແຕ. ອາແຕ. ເອີ ເອົາອອກສຽງໃຫ້ຖືກໄດ້ພີ່ນ້ອງເອີຍ ອອກສຽງບໍ່ຖືກນີ້ແປແນວໃໝ່ເດ້ ອາແຕ ອາແຕນີ້. ເອີ ອາແຕ. ເອົາ ຂອບມຸກຂອບໃຈຫຼາຍໆ ໄປ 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 ເປາະ ເປາະ ພຸ້ນ ແມ່ນໝົດແລ້ວນີ້ ໄປນຳກັນໝົດເລີຍເນາະນີ້ເນາະ. ໂອ້ ໄປນຳກັນໝົດເລີຍ ອັນນ້ອຍໆນີ້ກໍໄປຮູດຄືກັນ. ເອີ ໂຕ ອັນນີ້ຜູ້ຍິງເນາະ. ເອີ ຜູ້ຍິງ. ເອີ ໄປຮຽນຮູ້ພີ່ນ້ອງ ໄປຮຽນຮູ້ເຮັດວຽກເຮືອນວຽກຊານ ແມ່ນໝົດເລີຍນີ້. ຄືການໄປສອນລູກນຳໃດ໋ ເວລາເຂົາໄປນີ້ ເອົາລູກນ້ອຍໄປນຳ ກໍຄືຜູ້ຍິງຕ້ອງໄດ້ໄປນຳພໍ່ນຳແມ່ເນາະ ໄປຮູດເຂົ້າ. ເຮົາຖາມອີກແດ່ພໍ່ ບ້ານພໍ່ນີ້ມີຈັກຫຼັງຄາເຮືອນ? ຫຼັງຄາບໍ່? ໂດຍ ປະມານກໍໄດ້ ປະມານ 70. 70 ຫຼັງຄາເຮືອນ. ໂອ້ ຄົນຢູ່ໃນນີ້ຈັກຄົນ? ກະວ່າ ກະວ່າ 200 ປາຍ. ໂອ້ 200 ກວ່າຄົນພີ່ນ້ອງເນາະ ລູກເດັກເດັກແດງເດັກນ້ອຍ ໄວຫຼອງໄວລຸ້ມ ຜູ້ໜຸ່ມຜູ້ສາວເຕັມອາຍະຢູ່ແຖວນີ້. ແມ່ນແຫຼະ. ກະມູນນີ້ຫຼາຍບໍ່ຢູ່ນີ້ ບ້ານນີ້? ໂອ້ ກະມູນຫຼາຍຢູ່. ຫຼາຍບໍ່? ເອີ ກະມູນນີ້ຫຼາຍເນາະ ຫຼາຍ ແຕ່ວ່າເຂົາອາຍເນາະ. ເອີ ແມ່ນແຫຼະ. ເຫັນແລ້ວເຂົາປົບໂລດແມ່ນບໍ່? ເອີ ເຂົາເຫັນຄົນທາງນອກເຂົາປົບໂລດແມ່ນບໍ່? ປົບເລີຍ ບ້ານເຮົາປົບນະ ຊັ້ນ. ເອີ ເຂົາອາຍພີ່ນ້ອງ ເຮົາອາຍ. ໜຶ່ງຄືເຫັນເຮົາຖືກ້ອງນີ້ເຂົາປົບໂລດເນາະ. ເອີ ຖືກ້ອງ ເອີ ເຂົາປົບ. ຄົນງາມຫຼາຍບໍ່ຢູ່ບ້ານນີ້? ຄັນເຂົາຢາກເບິ່ງຄືກັນ. ເອີ ເຂົາຢາກເບິ່ງຄືກັນ. ເອີ ແມ່ນເຮົາປົບໄດ້ ອັນນີ້ກໍຢາກເບິ່ງຄືກັນ. ຮັກຄົນງາມກໍຫຼາຍເນາະ ບ້ານນີ້ເນາະ. ເອົາ ຄົນງາມກໍມີ ຄົນຂີ້ຮ້າຍກໍມີ. ເອີ ປົນເປກັນໄປ. ຢາກຄືຄົນຫວຽດນາມເນາະທາງນີ້. ເອີ ຕ່າງແຫຼະ ຄືຄົນລາວເຮົາເອງ. ເອີ ແຕ່ວ່າຢາກໜ້າຄ້າຍໆເນາະ. ເອີ ເອົາ ຂອບມຸກຂອບໃຈພໍ່ເອີຍ. ໂດຍ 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 ດຽວລູກຂໍຍ່າງເລາະບ້ານກ່ອນ. ທາງນັ້ນກໍແມ່ນບໍ່? ເຂົ້າໄປນັ້ນກໍແມ່ນບໍ່? ໂອ້ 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 ເອົາ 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 ອ້ອມພຸ້ນເລີຍເນາະ. ອ້ອມໄປເລີຍ. ເອີ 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 ເອົາ ກວ້າງເດ້ ກວ້າງເດ້. ໂດຍ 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 ຈ້າ ຊົງລາວ. ເອົາ ພີ່ນ້ອງ ຟືນ ອັນນີ້ຄືໄມ້ຢາງບົງເດ້ ແມ່ນບໍ່ພໍ່? ໄມ້ຢາງບົງບໍ່? ຢາງບົງເນາະ. ເອີ ເອົາມາເຮັດຟືນບາດນີ້ ຂາຍເປືອກແລ້ວກໍເອົາມາເຮັດຟືນ. ທາງບ້ານເຮົານີ້ຈະດັງຖ່ານບໍ່ໃຊ້ແກັສ ແຕ່ວ່າທາງບ້ານເພິ່ນນີ້ໃຊ້ເປັນຟືນແບບຊີ້ແຫຼະ ໃນການແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເອີຍ. ໜາວໆກໍດັງອັນນີ້ແຫຼະ ຜິງໄຟ. ເອົາ ຍ່າງເລາະໆໝູ່ບ້ານພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າ ເອີ ໃຫຍ່ເດ້ເນາະ ໃຫຍ່ໆໆ 70 ກວ່າຫຼັງຄາເຮືອນທີ່ວ່າເພິ່ນຢູ່ນຳກັນນີ້ ເປັນໝູ່ບ້ານທີ່ຢູ່ຕາມຕີນພູພີ່ນ້ອງເນາະ. ໂອ້ ລົງໄປທາງນີ້ຈະເປັນເລົ້າເດ້ພີ່ນ້ອງເນາະ ຈະເປັນເລົ້າເຂົ້າ. ໄປໃສນະ ບັນຊວນ? ສະບາຍດີ ສະບາຍດີ ສະບາຍດີ. ຢ່າຟ້າວໄປ ຢ່າຟ້າວໄປ. ໄປແລ້ວ ອາຍແລ້ວ. ລາວອາຍກ້ອງເນາະ. ຜູ້ສາວບໍ່ນະ? ໂອ້ ກະມູນລະອາຍເນາະ. ຂໍເຂົ້າໄປແດ່ເດີ. ໂອ້ ຂໍເຂົ້າໄປແດ່ເດີ. ໂດຍ ຂໍເຂົ້າເຮືອນເຂົ້າຊານແດ່ເດີ. ເອົາ ໂອ້ ອາຈໍເນາະນີ້ເນາະ. ອາຈໍນີ້ເຫົ່າເກັ່ງຂະໜາດພຸ້ນພີ່ນ້ອງພຸ້ນ. ໄປສວນໄປໄຮ່ເພິ່ນເອົາໄປນຳໄດ໋ ມາທາງນີ້. ໂອ້ ໜ້າໂຕນີ້ຄືຢາກຄືອັນຊິບະ ພີ່ນ້ອງນີ້ ເຫັນບໍ່? ອາຈໍເພິ່ນນີ້ ອາຈໍ. ກິນເຂົ້າແລ້ວ. ຈ່າຫຍັງ? ຈ່າຕົວ ລູກຈ່າຫຶ້ມແລ້ວ ກິນແລ້ວ. ຈ່າຫຶ້ມບໍ່? ທາງນີ້ກິນແລ້ວ. ເວົ້າຖືກຢູ່ເນາະ. ພໍໄດ້ເວົ້າເດ້ ພໍໄດ້ເວົ້າກັບພີ່ນ້ອງເພິ່ນ ພີ່ນ້ອງ. ໂອ້ ກິນກັບຫຍັງຫັ້ນນະ? ຮ້ອງຫຍັງອັນນີ້ ຂອງກິນນີ້? ເຕີນະ. ແກງຜັກ. ແມ່ນ. ໂອ້ ເພິ່ນກິນແກງຜັກພີ່ນ້ອງ ແກງຜັກ. ເບິ່ງນີ້ ນີ້ໄດ໋ ພາເຂົ້າ ຕິບເຂົ້າເພິ່ນນີ້ຈະເປັນ ບາງຄົນເພິ່ນກໍໃຊ້ ຂໍອະນຸຍາດເດີ ບາງຄົນກໍໃຊ້ຕິບເຂົ້າແບບນີ້ເນາະ. ໂດຍ. ອັນນີ້ຄືເຂົາຈະຖືໄປສວນໄປໄຮ່ ເຂົາຈະໃຊ້ໂຕນີ້. ໂດຍ. ແມ່ນບໍ່? ຄົນໃນບ້ານເນາະ. ແຕ່ວ່າຖ້າກິນຢູ່ເຮືອນຢູ່ຊານພີ່ນ້ອງ ເພິ່ນຈະໃຊ້ແບບຊີ້ເລີຍເນາະ. ອ້າວ ອາຈໍ ອາຈໍ. ເວລາເຂົາກິນຢູ່ເຮືອນຢູ່ຊານນີ້ ເພິ່ນຈະໃຊ້ແບບຊີ້. ໂອ້ ອັນນີ້ຕົ້ມໝີ່ໃສ່ຜັກ ໃສ່ໝາກສະເວີບໍ່ ຫຼືວ່າໝາກນ້ຳ? ໝາກນ້ຳເນາະ. ອັນນີ້ກໍຄືປາ ຕົ້ມປາໃສ່ໝາກນ້ຳພີ່ນ້ອງເນາະ. ໂດຍ. ແລະເຂົ້ານີ້ເພິ່ນຈະບໍ່ໄດ້ໃສ່ຕິບ ເພິ່ນຈະໃສ່ໃນພາເຂົ້າແບບຊີ້ເລີຍ. ເວລາແຂກມາເຮືອນມາຊານ ເພິ່ນກໍເອົາໂຕນີ້ແຫຼະມາຮັບແຂກ ແມ່ນບໍ່? ໂດຍ. ແບບຊີ້ເລີຍເນາະ. ບາງຄົນກໍກິນເຂົ້າຈ້າວ ບາງຄົນກໍກິນເຂົ້າໜຽວ. ໂດຍ. ປີນີ້ປູກເຂົ້າໄດ້ຫຼາຍບໍ່? ຫຼາຍ. ໄດ້ປະມານຈັກສອບປີນີ້ ກະວ່າ? ມີແຕ່ 50. ໂອ້ 50 ສອບເນາະ. ເວລາໄປເອົາເຂົ້ານີ້ແບກລົງມາ ກຸຍລົງມາບໍ່? ກຸຍ. ປາໂຕ ເຍີງບໍ່? ໄກບໍ່? ໄກ. ໄກເລີຍ. ໂອ້ໂຫ ໄກເນາະ. ປາໂຕ ລົດບໍ່ ບໍ່ເປັນໄປ ລົດ. ໂອ້ ລົດໄປບໍ່ຮອດ. ມັນເສຍ. ລົດນີ້ໄປຮອດບໍ່ ຕີນພູນີ້? ບໍ່ຮອດເລີຍ. ປ້າ ບັດແບກລົງມານີ້ ຫຼາຍ. ເວລາເຮົາເກັບກ່ຽວແລ້ວ ເຮົາປະໄວ້ຢູ່ເທິງກ່ອນແມ່ນບໍ່? ເອົາຢູ່ນີ້ ແລ້ວກະແບກລົງມາເທື່ອລະໜ້ອຍ ເທື່ອລະໜ້ອຍ. ແບບຢູ່ນີ້. ປະມານມື້ຈັກສອບແບກລົງມາແຕ່ພູນີ້? ເກັບມາ ຄັນຫ້າຄົນກໍມາຫ້າ ຫ້າສອບ. ໂອ້ ຫ້າກະພາ ໃສ່ກະພາມາ. ໂອ້ ໃສ່ກະພາມາ ແລະເອົາຂຶ້ນເລົ້າບາດນີ້. ມີເລົ້າເນາະ? ບໍ່ມີເລົ້າບໍ່? ບໍ່ມີ. ເອົາຢູ່ທາງຫຼັງນີ້ແມ່ນຫຍັງຊະ ເລົ້າບໍ່? ບາງຄົນກໍມີ ບາງຄົນກໍບໍ່ມີເນາະ. ບາງຄົນກະມີເລົ້າ ບາງຄົນກໍບໍ່ມີເລົ້າພີ່ນ້ອງ. ກໍປະໄວ້ຢູ່ເທິງຫັ້ນແຫຼະ. ບາງຄົນບໍ່ມີເລົ້າກໍມາປະໄວ້ເຮືອນເລີຍ ຄືແບບຊີ້ນີ້. ອັນນີ້ຄືເຄື່ອງປູກຂອງຝັງເພິ່ນໝົດນີ້ ໝາກອຶ ໝາກນ້ຳ ໝາກອຶ ໝາກນ້ຳ. ເຕັມໃນເຮືອນນີ້ ເອົາໄວ້ກິນຕະຫຼອດປີ. ເອົາມາແຕ່ຢູ່ໄຮ່. ນັ້ນແມ່ນບໍ່? ມັນໄກອີ່ຫຼີ ມັນເສຍເມື່ອຍຫຼາຍ. ເຈັບບ່າເນາະ. ໂດຍ. ເມື່ອຍເນາະ ແບກຫຼາຍກະເນາະ. ໂດຍ. ໃຄແຕ່ທາງນີ້ເພິ່ນເອົາເຂົ້າໄວ້ລະ ເອົາໄວ້ຢູ່ອັນຖຽງນາເພິ່ນຢູ່ເທິງພຸ້ນພີ່ນ້ອງ ເຂົາບໍ່ລັກຂອງກັນ. ໃຄແຕ່ນີ້ເຂົາບໍ່ລັກຂອງກັນເນາະ. ປະໄວ້ນັ້ນກໍເຫຼືອເທົ່ານັ້ນໄດ໋ພີ່ນ້ອງ ເຂົາບໍ່ເຄີຍລັກຂອງກັນໄດ໋ ຢູ່ທາງອັນເຂດບ້ານເຮົານີ້ເນາະ. ແຕ່ວ່າຢູ່ເຂດໃນເມືອງເຮົານີ້ບໍ່ໄດ້ເດ້ ໄປປະຈັ່ງຊັ້ນ 50 ສອບນີ້ເສຍເຂົາ. ເສຍ. ໂດຍ ເອົາ ໄປກ່ອນເດີແມ່ເດີ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ເອົາ ຈ້າ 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 ໂດຍ ສະບາຍດີ ຢູ່ດີມີແຮງ. ໂດຍ ອັນນີ້ຄືຊິເຄື່ອງຊິເມືອບ້ານນີ້ເນາະ. ແມ່ນໆ. ອັນນີ້ເຄື່ອງຊິເມືອບ້ານເພິ່ນ ເພິ່ນ ໂອ້ ອັນນີ້ເອົາເມືອບ້ານ ຂີ່ລົດຈັກເມືອບໍ່? ໂອ້ ຖ້າລົດ. ອັນນີ້ຫວ່າງແຕ່ງຢູ່ຄົວກິນ ເປັນເຮືອນຄົວ. ແມ່ນ. ສ້າງຄອບຄົວໄດ້ລູກຈັກຄົນແລ້ວເຈົ້າ? ສີ່. ສີ່ຄົນ. ໂອ້ ໄດ້ລູກສີ່ຄົນຢູ່ເຮືອນຫຼັງນີ້ເລີຍ. ແມ່ນ. ເປັນເຮືອນກະແຕະພີ່ນ້ອງ. ຄົນທີ່ສ້າງຄອບຄົວໃໝ່ເຂົາຈະຢູ່ແບບຊີ້ຊະກ່ອນ ເວລາຫາເງິນຫາຄຳໄດ້ ເຂົາກໍເຮັດເຮືອນຫຼັງໃໝ່ຂຶ້ນມາເນາະ ໃຫ້ຢູ່ໃຫ້ຄົງທົນກວ່າເກົ່າ. ອັນນີ້ເຮືອນຄົວເພິ່ນ ເຮືອນຄົວເພິ່ນນີ້ແມ່ນຫວ່າງແຕ່ງຢູ່ຄົວກິນ ໜຶ້ງເຂົ້າຕ່າງໆຢູ່ນີ້ໝົດ. ເວລາຝົນຕົກເນາະ ຝົນລິນ ເຂົ້າເພິ່ນຈະຕາກຢູ່ນີ້ແມ່ນບໍ່? ເຂົ້ານີ້ຕາກຢູ່ນີ້ເລີຍ. ນີ້ເຂົ້ານີ້ຈະຕາກຢູ່ນີ້ເລີຍພີ່ນ້ອງເນາະ. ອັນນີ້ກະພາງແຕະຈ້ອຍພີ່ນ້ອງເນາະ ເພິ່ນຈະປະໄວ້ຢູ່ນີ້. ສານເອງເລີຍເນາະ ເຮັດເອງເນາະ. ອັນນີ້ນີ້ ອັນນີ້ ອັນນັ້ນກໍອາແຕະ ອາແຕະ ແມ່ນກະພາ ອາແຕ ອາແຕ ອາຈ້ອຍເນາະ ອາຈ້ອຍລະນ້ອຍໆ ອາແຕລະໃຫຍ່. ເອົາ ຂອບມຸກຂອບໃຈຫຼາຍໆ. ອ້າວ ພີ່ນ້ອງ ນີ້ຄືໄມ້ ອັນນີ້ຈະເປັນໄມ້ເພິ່ນເອົາມາແຕ່ໄຮ່ແຕ່ສວນເດ້ເນາະ. ໄມ້ນີ້ເຂົາຈະກຽມໄວ້ໃນຊ່ວງລະດູໜາວເນາະ. ຖ້າວ່າຊ່ວງຝົນນີ້ ຊາວບ້ານເຂົາຈະພໍມີໄມ້ຢູ່ພີ່ນ້ອງ, ແຕ່ວ່າຊ່ວງໜາວນີ້ໄມ້ມັນຈະອຶດ ເພາະວ່າຊາວບ້ານເຂົາເຈົ້ານີ້ຈະພາກັນໄປຫາມາປະໄວ້. ບາງຄອບຄົວຫາທັນກໍໄດ້ຫຼາຍ, ບາງຄອບຄົວຫາບໍ່ທັນກໍບໍ່ໄດ້ຫຼາຍພີ່ນ້ອງເອີຍ. ແມ່ນໝົດເລີຍນີ້ເນາະ. ເພາະວ່າຊ່ວງໜາວນີ້ໃຜກໍເກັບ ແລ້ວກໍເຮັດໃຫ້ໄມ້ນີ້ມັນບໍ່ມີເນາະ. ແມ່ນໝົດເລີຍໄດ໋ນີ້. ນີ້ ແມ່ນທັງໝົດເລີຍພີ່ນ້ອງເນາະ. ຈະເປັນໄມ້ເພິ່ນທີ່ວ່າກຽມໄວ້ ເອົາໄວ້ດັງໄຟ ເຮັດຢູ່ຄົວກິນຕ່າງໆ. ຍ່າງລົງໄປເລື້ອຍໆ ພີ່ນ້ອງ. ຢູ່ທາງສົ້ນນີ້ຈະເປັນເລົ້າເດີ ຈະເປັນເລົ້າ ຈະບໍ່ແມ່ນເຮືອນ ບໍ່ແມ່ນຊານເຂົາເຈົ້າໃດ໋ ຈະເປັນເລົ້າ. ບາງຄົນນີ້ບໍ່ມີເລົ້າ ເຂົາກໍເອົາເຂົ້າໄວ້ເທິງເຮືອນເລີຍເນາະ. ບາງຄົນທີ່ວ່າມີເລົ້າ ເຂົາກໍເອົາເຂົ້າມາໄວ້ເລົ້າສາກ່ອນພີ່ນ້ອງເອີຍ ກ່ອນຈະເຂົ້າເຮືອນເຂົ້າຊານເນາະ. ບາງຄົນທີ່ຖືຮີດທີ່ວ່າເຄັ່ງຄັດ ເຂົາກໍປະເຂົ້າໄວ້ເລົ້ານີ້. ແຕ່ວ່າດີຢ່າງດຽວຄືໃນເຂດຊົນນະບົດເຮົາ ເຂົາຈະບໍ່ລັກເຂົ້າກັນ ແລະ ບໍ່ລັກເຄື່ອງກັນໃດ໋ ຢູ່ທາງນີ້ນະເນາະ. ເວລາເຂົາເອົາເຂົ້າມາປະໄວ້ນີ້ ເຂົາກໍໄຂເລົ້າໄວ້ເນາະ. ບາງຄົນນີ້ເຂົາປະໄວ້ຈົນເກັບກ່ຽວພຸ້ນແຫຼະພີ່ນ້ອງ ໄຂເລົ້າຫັ້ນເນາະ. ເກັບກ່ຽວແລ້ວ ແລ້ວເຂົາຈຶ່ງອັດໄດ໋. ຢູ່ທາງບ້ານເຮົານີ້ ໂອ້ຍ ເອົາເຂົ້າມາປະໄວ້ 40-50 ສອບ ບໍ່ເຫຼືອພີ່ນ້ອງເອີຍເນາະ. ບໍ່ອັດເລົ້າໄວ້ນີ້ໝົດ. ເອົາ ອັນນີ້ກໍຄືເລົ້າພີ່ນ້ອງ ເປັນເລົ້າບູຮານຂອງຊາວບ້ານເຂົາເນາະ ເປັນເລົ້າບູຮານອີ່ຫຼີເນາະ ນີ້. ແລະກໍຍັງມີບາງເລົ້າທີ່ວ່າເປັນອັນນັ້ນ ເປັນອັນກະປາງລະເບີດພີ່ນ້ອງເນາະ ຂອງກະປາງລະເບີດບອມບີໂຕນີ້ ເຫັນບໍ່? ໂຕນີ້ຈະເປັນເລົ້າເກົ່າ ເລົ້າບູຮານພີ່ນ້ອງ ແບບຊີ້ນີ້ເນາະ. ນີ້ເພິ່ນໄຂປະໄວ້ຈັ່ງຊີ້ແຫຼະ ເຫັນບໍ່? ບໍ່ໄດ້ລັກຂອງກັນພີ່ນ້ອງເອີຍເນາະ. ຢູ່ທາງເຂດນີ້ ເວລາເພິ່ນເກັບກ່ຽວມາແລ້ວ ເພິ່ນເອົາເຂົ້າມາປະໄວ້ນີ້ເລີຍເນາະ ປະໄວ້ນີ້ ຈົນເພິ່ນເກັບກ່ຽວແລ້ວພຸ້ນແຫຼະພີ່ນ້ອງ ເພິ່ນຈຶ່ງອັດເລົ້າໄວ້. ໂຕນີ້ຈະເປັນກະປາງລະເບີດ ທີ່ວ່າເພິ່ນເອົາມາເຮັດເສົາເລົ້າ. ໂອ້ ທົນຂະໜາດໃດພີ່ນ້ອງເນາະ ໄລຍະ 60 ປີ 70 ປີນີ້ສະບາຍເລີຍ. ພຸ້ນ ຫຍັບລົງໄປພຸ້ນແມ່ນໝົດເລີຍ ເລົ້າແຖວນະພຸ້ນເນາະ. ທາງໄປໄຮ່ໄປສວນນີ້ແມ່ນໝົດເລີຍພີ່ນ້ອງເອີຍ ເລົ້າທັງໝົດເລີຍນະ.